ມາຝຶກເທຣດໄປນຳກັນໄດ້ນະ, ບໍ່ຈຳເປັນຕ້ອງເທຣດບັນຊີຈິງເນາະ, ໃຊ້ບັນຊີເດໂມຝຶກເທຣດກໍໄດ້. ມາ ປັບເງິນເດີ ໄມ້ແລກເນາະ, ຕຸ້ຍຈະເລີ່ມຕົ້ນຢູ່ທີ່ 12 USDT ຊິມໆຕະຫຼາດໄປກ່ອນເນາະ. ໄມ້ແລກເດີ ຖ້າວ່າທຽບກັບຖານໃນຈຸດນີ້ກະ ເອົ້າ ດຽວມາເບິ່ງທຸກຄົນເດີ ອໍເດີນີ້ເນາະ, ໄມ້ແລກຂອງເຮົາໃນກຣາຟຂອງດອດຄອຍເດີ. ໂອເຄ ນິ່ງແບບນີ້ຕາມຂາຍໜຶ່ງຄັ້ງເດີ, ຊິມໄປກ່ອນເນາະ. ເປັນຫຍັງຄືວ່າຂາຍ? ໜຶ່ງ ໃນບໍລິເວນນີ້ເນາະ ໃກ້ກັບໂຊນທີ່ວ່າ ໂຕນີ້ກໍເປັນຖານແນວຕ້ານ. ສອງ ກໍຄືອັນນີ້ມາເບິ່ງເນາະ ໃນອະດີດນີ້ນະ ກໍຖືວ່າສິ່ງທີ່ມັນເກີດມາສາມຂຽວແລ້ວໜຶ່ງແດງ ພັກໂຕນີ້ນະ ກໍມີໃຫ້ເຫັນໜຶ່ງເນາະ, ແຕ່ສ່ວນຫຼາຍນີ້ມັນຈະເກີດສອງ. ດຽວເບິ່ງກັນ ຈຸດນີ້ກະສາມຂຽວແລ້ວພັກໂຕແດງ ບວກກັບໃກ້ກັບໂຊນທີ່ເປັນຖານແນວຕ້ານແດ່ ກໍເລີຍວ່າຕາມຂາຍລົງມາ. ສະບາຍດີອາຈານ. ໂອເຄ ຕຶບ ນິ່ງກິບກ່ອນເນາະ. ເອົ້າ ມາ ໄມ້ແລກ ຊິມໆໄປກະພາດໄປ ໄປຢູ່ທີ່ 15 ເນາະ, ບໍ່ຟ້າວຄູນເງິນໄປຫຼາຍເທື່ອ ເຮົາຍັງຈັບຈຸດຕະຫຼາດຢູ່. ສະບາຍດີ. ໂອເຄ ສະບາຍດີທຸກຄົນທີ່ເຂົ້າມາເດີ ຢູ່ໃນກຣາຟຂອງດອດຄອຍເດີ. ອໍເດີນີ້ຂາຍອີກໜຶ່ງຄັ້ງເດີ, ອໍເດີນີ້ຂາຍອີກໜຶ່ງຄັ້ງເດີ. ດຽວເບິ່ງເອົາອິນດິເຄເຕີນີ້ອອກມາຫຼາຍ ແຕ່ກໍມາເບິ່ງວ່າໂຕໃດທີ່ມັນຈະຕອບໂຈດຫຼາຍກວ່າກັນ ເຮົາກໍຈະເອົາໂຕນັ້ນເນາະ. ອໍເດີນີ້ຂາຍອີກເທື່ອໜຶ່ງ ເຫັນວ່າໃນຈຸດນີ້ກໍມີໂອກາດທີ່ມັນຈະຫຼິ້ນສອງແດງໄດ້ຢູ່, ສະນັ້ນອໍເດີນີ້ຕາມຂາຍ. ລາຄາຄາດຫວັງທີ່ມັນລົງມາກ່ອນໜ້ານີ້ກະຈົ່ງລາຄາຄາດຫວັງໄວ້ຫຼາຍຢູ່. ເອົ້າ ມາເບິ່ງນຳກັນ. ໂອເຄ ໄດ້ໜຶ່ງວິນໜຶ່ງເນາະ ແຕ່ວ່າບໍ່ໄດ້ຄູນເງິນໄປ. ເອົ້າ ບໍ່ຫຍັງ ປັບເງິນເດີ. ດຽວໄປກັນຕໍ່ ດຽວເຮົາຈະໃຊ້ພຽງແຕ່ສອງອິນດິເຄເຕີເດີ ກໍຄື Moving Average ແລ້ວກະ MACD ເນາະ. ໃນຈຸດນີ້ກັບລົງມາບໍ່? ປັບເງິນເດີ ເດີນເງິນ 12. ອໍເດີນີ້ຂາຍເດີທຸກຄົນເດີ. ໃນຈຸດນີ້ເນາະ ແຮງຂາຍທີ່ມັນດັນລາຄາລົງມາ ກະຖາມວ່າຫຼາຍບໍ່ເນາະ? ກະຄ່ອນຂ້າງວ່າຈະຫຼາຍທີ່ມັນດັນລາຄາລົງມາໃນຈຸດນີ້ ແລະ ມາເບິ່ງວ່າໂອກາດທີ່ມັນຈະເກີດມາສີແດງໃນຈັງຫວະນີ້ມີຫຼາຍບໍ່? ກະທຽບກັບອິນດິເຄເຕີຂອງ Moving Average ທີ່ມັນຫັກຫົວລົງມາແລ້ວໃນຈຸດນີ້ ແລ້ວກະແທ່ງໂຕນີ້ເນາະ ຢູ່ກ້ອງອິນດິເຄເຕີແລ້ວ ກະມີໂອກາດທີ່ຈະປິດແດງໄດ້. ເບິ່ງນຳກັນ ໃນອໍເດີນີ້ເນາະ ວ່າກຣາຟມັນຈະນິ່ງໄດ້ບໍ່ເນາະ. ທີ່ຜ່ານມາກຣາຟມັນກະຄ່ອນຂ້າງວ່າຈະນິ່ງຢູ່ແລ້ວ. ໂອເຄ ເອົາ ມາ ໄປກັນຕໍ່ເນາະ. ໄປກັນຕໍ່ເດີ. ປັບເງິນ 12 USDT ມາເບິ່ງກັນວ່າເຮົາຈະວິນຫຼາຍໜ້ອຍສ່ຳໃດ, ອັດຕາຊະນະຂອງເຮົາໃນຮອບນີ້ຈະຫຼາຍຫຼືບໍ່ເນາະ. ອໍເດີນີ້ຂາຍອີກເດີ ເຊິ່ງແຮງຂາຍມັນຍັງດັນລາຄາລົງມາຢູ່ເນາະ. ແລະກະລາຄາປິດໃນແທ່ງທຽນນີ້ ຖາມວ່າຫ່າງຈາກ Moving Average ຫຼາຍບໍ່? ກໍບໍ່ໄດ້ຫ່າງກັນຫຼາຍເນາະ. ສະນັ້ນຕຸ້ຍກໍເລີຍວ່າຕາມຂາຍລົງມາອີກ. ເອົາ ມາເບິ່ງກັນວ່າມັນຈະລົງມາງາມໆບໍ່? ດຽວເບິ່ງກັນ ກໍມີໂອກາດຈະລົງມາຕໍ່ຢູ່ເນາະ ເພາະວ່າໃນບໍລິເວນນີ້ທຽບກັບອະດີດ ກະຖານຂອງມັນກະບໍ່ໄດ້ມີຕົວໃດທີ່ຢູ່ໃກ້ເລີຍ. ສະນັ້ນອໍເດີນີ້ ເບິ່ງນຳກັນວ່າຈັ່ງໃດ. ໂອເຄ ສວຍ ມາ ໄປກັນຕໍ່ເດີ. ປັບເງິນໄປຢູ່ທີ່ 12. ໂອ້ ຍັງນິ່ງແບບນີ້ນີ້ ຂາຍຕໍ່ທຸກຄົນເດີ ຂາຍອີກພຸ້ນເນາະ. ເອົ້າ ບໍ່ເປັນຫຍັງ ເຮົາຕັດສິນໃຈຂາຍແລ້ວ. ເບິ່ງກັນວ່າຂຶ້ນເຕັມບໍ່? ບໍ່ປິດເຕັມຊ້ຳ. ເຫັນວ່າແທ່ງທຽນມັນນິ່ງຢູ່ເນາະ ແລ້ວກໍທີ່ຜ່ານມາແຮງຂາຍມັນຄ່ອນຂ້າງວ່າຈະລົງມາຫຼາຍໄມ້ ກໍເລີຍວ່າ ໂອເຄ ຄິດວ່າແຮງຊື້ມັນອາດຈະບໍ່ເຂົ້າມາ ກໍເລີຍວ່າຂາຍ. ເອົາ ກໍມາລຸ້ນນຳກັນພຸ້ນເນາະ ວ່າມັນຈະລົງມາຕໍ່ບໍ່ ເພາະແທ່ງໂຕນີ້ຈະເປັນແທ່ງພັກໂຕຫຼືບໍ່ ອັນນີ້ມາເບິ່ງນຳກັນ. ອົາ ວ່າຈັ່ງໃດ? ຕຶບ ບໍ່ພັກເດີ ຮອນດ້າ ໄປຕໍ່ເນາະ. ເອົາ ມາ ໄປກັນຕໍ່. ນ້ອງຊື້ ນ້ອງເຫັນວ່າມັນຂຶ້ນໄປສ່ວນ ແລ້ວກໍຊື້. ໂອເຄ ໃຜທີ່ກົດໃນຊ່ວງທ້າຍກະແນ່ນອນເນາະ ແຕ່ຂ້ອຍກົດໃນຊ່ວງ 9 ວິ 10 ວິ ພີ່ກໍເລີຍວ່າ ໂອເຄ ເຫັນວ່າກຣາຟມັນນິ່ງ ກໍຄິດວ່າມັນຈະບໍ່ໄປລະ ແຮງຊື້ມັນຈະບໍ່ເຂົ້າມາລະ ກໍເລີຍວ່າຕາມຂາຍ. ມາ ໄປກັນຕໍ່ເດີ. ໂອເຄ ອໍເດີນີ້ຂາຍເດີ ຂາຍເດີ. ຄືທີ່ຜ່ານມາເນາະ ຖາມວ່າກຣາຟມັນເປັນໄປຕາມແຮງຊື້ແຮງຂາຍຂອງມັນບໍ່? ກະຄ່ອນຂ້າງວ່າຈະໄດ້ຢູ່ໄດ໋ ໃນຊ່ວງເວລາທີ່ເຮົາເທຣດເນາະ. ກະຄືຖ້າວ່າມາເບິ່ງອະດີດຍ້ອນຫຼັງຂອງມັນ ກະຄືນັບຕັ້ງແຕ່ແທ່ງໂຕນີ້ເນາະ ທີ່ອອກອໍເດີ ກະຄືມັນໄດ້ມາໜຶ່ງໄມ້ ແທ່ງທຽນລໍຖ້າຂອງມັນເປັນແທ່ງຂຽວ ແລ້ວກະແຮງຊື້ມາຫຼາຍແມ່ນບໍ່? ແທ່ງໂຕນີ້ກະໄດ້ມາສອງ ໄດ້ມາສາມ ສີ່ ໄດ້ມາສີ່. ອູ້ ຢ່ານັບແມ້ ນັບປຸບເດ້ງປັບ. ເບຣກໄວ້ກ່ອນ ເບຣກໄວ້ກ່ອນ. ໂອ້ໂຫ ຢ່າທ່ອງຄາຖາແມ້. ເວລານັບຮູ້ສຶກວ່າມັນວິວໆ ຈັ່ງໃດບໍ່ຮູ້ຢູ່. ຍິ່ງສາມ ສອງນີ້ແຮ່ງ ໂອ້ໂຫ ຍິ່ງແບບອັນຕະລາຍເລີຍລະ. ມາ ອໍເດີນີ້ເນາະ ລົງມາບໍ່? ຊື້ໂລດເດີ. ຢາກຊ້າໜ້ອຍໜຶ່ງ. ກຣາຟມັນກະຖືວ່າເປັນແທ່ງທຽນທີ່ໂດຈິເນາະ ກະເປັນແທ່ງທຽນທີ່ສະເໝີຢູ່ເລີຍ ບໍ່ມີແຮງຊື້ແລ້ວກະແຮງຂາຍ. ໂຕນີ້ເນາະ ຖ້າເຮົາໄປເບິ່ງບໍ່ ກະແຮງຊື້ແຮງຂາຍນີ້ກະ 50-50 ກະເລີຍວ່າ ເອົ້າ ຕາມສີມັນໄປ ຂຶ້ນໄປ ຕາມໄປທີ່ຝັ່ງຊື້ເນາະ ຕາມສີມັນໄປ. ເພາະທີ່ຜ່ານມານີ້ກະໂອເຄ ມັນໄດ້ຢູ່ເດ້ ກະເລີຍວ່າ ເອົ້າ ເນັ້ນໄປທີ່ຝັ່ງຊື້ຫຼາຍກວ່າ. ສາມ ສອງໄມ້ຕິດ ສອງໄມ້ຕິດ ສອງໄມ້ຕິດ. ເອົ້າ ເດີນທາງມາອໍເດີທີສອງແລ້ວ ປັບເງິນເດີ. ໂອ້ ໃນຊ່ວງນີ້ເທຣດຕາມສີຂອງມັນເອົາເລື່ອງຢູ່ໄດ໋. ເທຣດຕາມສີແທ່ງທຽນບໍ່? ບາງຄັ້ງເທັກນິກການເທຣດກໍບໍ່ໄດ້ມີອີ່ຫຍັງທີ່ຊັບຊ້ອນ ມາເບິ່ງພຶດຕິກຳຂອງຕະຫຼາດ. ເອົາ ອໍເດີນີ້ວ່າຈັ່ງໃດ? ຊື້ເດີ ຮອນດ້າ. ເອົ້າ ມັນຂຽວໜ້ອຍຢູ່ ກໍຕາມສີມັນໄປກ່ອນເນາະ ເພາະທີ່ຜ່ານມາມັນກະໄດ້ເລື່ອງຢູ່ ແຕ່ວ່າຂຽວກ່ອນເຂົ້າມາຈັກໜ້ອຍ. ຂາຍ ໂອເຄ ຢ່າໄປຕື່ນ ອາຈານ ຢ່າໄປຕື່ນ. ເອົ້າ ມາລຸ້ນນຳກັນ. ດຽວເດີ ຂ້ອຍຈະສ້າງກຣາຟຂຶ້ນໃນຊ່ວງປະມານ 5 ວິນີ້ລະ. ແງກຂຶ້ນໄປເລີຍ. ນີ້ ບອກຂຶ້ນໄປ 50% ແລ້ວເດ້. ເອົ້າ ອາຈານໃຊ້ໂນບູດຶງຂຶ້ນໄດ້. ວ່າຈັ່ງໃດ? 5 ວິແລ້ວບາດນີ້. ຕຶບ ບໍ່ຂຶ້ນເວີຍ ຟັງຄວາມຈັກໜ້ອຍ. ມາ ໄປກັນຕໍ່ ພາດກະຄູນເງິນໄປເດີ. ດຽວມາເບິ່ງໃນ ອາຈານໃຊ້ໂນບູສາມາດດຶງຂຶ້ນໄດ້ແມ່ນບໍ່ອາຈານ? ເອົ້າ ຕ້ອງໃຊ້ພັດລົມເປົ່າຂຶ້ນມັນຈຶ່ງຂຶ້ນ. ໂອເຄ ອໍເດີນີ້ຕາມຊື້ອີກໜຶ່ງຄັ້ງເດີ. ເຊິ່ງອໍເດີນີ້ຊື້ຂຶ້ນໄປອີກເນາະ ມັນພາດມາພຽງແຕ່ໄມ້ນີ້ ທີ່ຜ່ານມາມັນກະຫ້າຫົກໄມ້ ມັນກະໄດ້ຜົນຢູ່. ສະນັ້ນຈະຕາມມັນໄປກ່ອນ ຈະຕາມອະດີດ ແລ້ວກະພຶດຕິກຳຂອງມັນໄປກ່ອນເນາະ ຕາມຊື້ຂຶ້ນໄປ. ເອົາ ຖ້າວ່າມັນກັບມາຫຼິ້ນສະຫຼັບ ເຮົາກະຄ່ອຍເບິ່ງຕະຫຼາດອີກເທື່ອໜຶ່ງ. ແຕ່ເບິ່ງກັນໃນຈຸດນີ້ 10 ວິສຸດທ້າຍແລ້ວ ຊ່ຳນີ້ຈະຂຶ້ນໄດ້ບໍ່? ຂຶ້ນໄດ້ ສາມ ສອງ ໂອ້ໂຫ ຕິ່ງລົງມາຊ້ຳ. ໂອເຄ ເອົາ ຂຶ້ນບໍ່ໄດ້ລະ ເບິ່ງຈັງຫວະນີ້. ເອົາ ອາຈານລອງໄປເຊັກ TRX ເດີ. ຮະ TRX ຫວາ? TRX ຕະຫຼາດ TRX ນີ້ ມັນເປັນກຣາຟຂອງ TRX ນະ. ສະບາຍດີອາຈານ ໂອເຄ ເງິນຈັກໄມ້ແລ້ວ. ສະບາຍດີເດີ ນ້ອງເພິ່ງເຂົ້າ. ອໍເດີນີ້ຜ່ານທຸກຄົນເດີ. ຊື້ຈ້ະ. ໂອເຄ ຂ້ອຍບໍ່ໄດ້ອອກອໍເດີເນາະ ຢ້ານມັນຈະຫຼິ້ນສະຫຼັບຢູ່ ແຕ່ວ່າມາເບິ່ງ. ອາຈານເຕີມຫຼຽນນີ້ເທົ່າໃດອະ ຫຼຽນໜຶ່ງໂຕ? 1 USDT ຫວາ? ກຳໄລ ຂຶ້ນໄດ້ບໍ່? ນິ່ງໄວ້ ນິ່ງໄວ້ ນິ່ງໄວ້. ສຳລັບຂ້ອຍ 2300 ເນາະ. ສອງ ໜຶ່ງ. ໂອ້ໂຫ ໂອເຄ. ອໍ 1 ວິ ໂອ້. ເລີ່ມມາແລ້ວເນາະ ເລີ່ມມາລະ. ເລີ່ມມາແລ້ວຕະຫຼາດ 1 ວິ. ມື້ນີ້ 1 ວິ ຄັ້ງທີສອງເອງ. ນະ ໄປກັນຕໍ່ເດີ້. ອ້າຍແບບນີ້ນະ. ຜ່ານ ຮອດແລ້ວ ຜ່ານແລ້ວທຸກຄົນ. ດຽວຂ້ອຍຈະຍ້າຍກຣາຟເດີ້. ທຸກຄົນໜ້າຈະເຫັນແລ້ວເນາະວ່າກຣາຟໃນຂອງດອດຄອຍນີ້ໜ້າຈະບໍ່ໂອເຄລະ ເຮົາເທຣດໃນຊ່ວງນີ້ ປ່ຽນກຣາຟເດີ້. ເຮົາປ່ຽນຕອນນີ້ກໍຍັງທັນຢູ່ BTC ຫຼື ອີເທີຣຽມກໍໄດ້ເນາະ. ມາອີເທີຣຽມເດີ້ ອີເທີຣຽມນີ້ໜ້າຈະໂອເຄກວ່າໃນກຣາຟຂອງ BTC. ດຽວປ່ຽນເດີ້ ເພາະວ່າເລີ່ມທີ່ຈະບໍ່ໂອເຄລະ ດອດຄອຍ ປ່ຽນເດີ້. ຈັ່ງໃດວ່າຂ້ອຍເທຣດດອດຄອຍຢູ່ທຸກຄົນ ເທຣດອີເທີຣຽມທຸກຄົນ ຍັງເທຣດດອດຄອຍຢູ່ບໍ່ໄດ້ເດ້. ໂອເຄ ມາ. ປ້າ ອີເທີຣຽມວິງໄງຄັບ ອີເທີຣຽມ. ໂອເຄ ມາ ອໍເດີນີ້ຕາມຂາຍທຸກຄົນເດີ້ ໃນກຣາຟຂອງອີເທີຣຽມ. ຄືວ່າເປັນຫຍັງ ຄືວ່າຂາຍໃນກຣາຟຂອງອີເທີຣຽມ ກະຍັງຢູ່ໃນຮູບແບບທີ່ວ່າໃກ້ໆກັບໂຊນທີ່ມັນຫຼິ້ນສະຫຼັບແດ່ ແລ້ວກະອີກສາເຫດໜຶ່ງເນາະ ທີ່ເຮັດໃຫ້ຂ້ອຍຕັດສິນໃຈໃນການກົດຂາຍ ບໍ່ຮູ້ວ່າທຸກຄົນສັງເກດເຫັນຫຼືບໍ່ເນາະ ກະຄືທີ່ຜ່ານມາເນາະ ສ່ວນຫຼາຍກຣາຟສອງຂຽວເທົ່ານັ້ນ ປຶບ ປຶບ ບໍ່ ສອງຂຽວກັນທັງນັ້ນ. ສະນັ້ນ ອັນນີ້ຈຶ່ງວ່າເປັນອີກໜຶ່ງສາເຫດທີ່ເຮັດໃຫ້ຂ້ອຍຕັດສິນໃຈໃນການກົດຂາຍ. ໜຶ່ງ ຢູ່ໃນຮູບແບບຂອງຕະຫຼາດທີ່ສະຫຼັບເນາະ. ສອງ ກໍຄືກຣາຟທີ່ຜ່ານມາສ່ວນຫຼາຍມັນຈະເກີດສອງຂຽວເທົ່ານັ້ນນະ ເຫັນບໍ່? ກໍເລີຍວ່າເປັນສາເຫດທີ່ຕັດສິນໃຈໃນການກົດຂາຍ. ເອົາ ວິນແລ້ວ ປັບເງິນ ໄປກັນຕໍ່ເນາະ ປັບເງິນເດີ້. ອໍເດີນີ້ຊື້ໂລນດ້າ. ໂອ້ ຟ້າວດັນແທ້ລະລູກ. ເອົາ ຢ່າມັນ ເຮົາຊື້ຂຶ້ນໄປລະ. ອັນເດີອາຈານ ຖ້າວ່າມັນປິດແດງນີ້ຄິດວ່າຊິຂາຍ ແຕ່ວ່າປິດນ້ອຍໆແບບນີ້ບໍ່ຢາກຈະເສຍ. ມາ ເອົາຕາມຊື້ຂຶ້ນໄປແລ້ວ ມາເບິ່ງເຮົາເນາະວ່າມັນຈະຂຶ້ນໄດ້ບໍ່. ສອງຂຽວມັນຕ້ອງມາແລ້ວລະ. ນີ້ ລົງມາແລ້ວ ຂຶ້ນໄປ ຂຶ້ນໄປແລ້ວກະຂຶ້ນໄປເລີຍບາດນີ້. ໂອ້ໂຫ ຍາວກິບເລີຍ. ອຶບ ບໍ່ໄດ້ພຸ້ນເນາະ. ນະ ໄປກັນຕໍ່. ເຮົາຖາມວ່າຜ່ານບໍ່ ກະຜ່ານນະ ແຕ່ກະໄມ້ທີສາມເຮົາກະວິນບໍ່. ສະນັ້ນໄປກັນຕໍ່. ເອົາ ໃນເມື່ອມັນຫຼິ້ນສະຫຼັບແບບນີ້ກໍຕາມສະຫຼັບໄປເດີ້ ມັນມາ ໜຶ່ງ ສອງ ສາມ ສີ່ ຫ້າໄມ້ເນາະ. ໂອເຄ ອໍເດີນີ້ຂາຍເດີ້ ຈະຫຼິ້ນສະຫຼັບໄປເລີຍເນາະ. ມັນມານີ້ ອະດີດມັນມາ. ອາຈານ ມື້ນີ້ໄດ້ໄດ້ເທົ່າໃດລະ? ຫ້າໄມ້ລະ ກໍໄດ້ມາຢູ່ປະມານ 20 ດອນນີ້ລະ 20 30 48 ເນາະ. ມາ ດຽວເບິ່ງກັນ ມັນຈະກັບມາສະຫຼັບອີກບໍ່? ມັນກະສະຫຼັບກັນມາຫ້າໄມ້ເນາະ ກະຖາມວ່າມີໂອກາດທີ່ມັນຈະປ່ຽນບໍ່? ກະມີ ແຕ່ທັງນີ້ທັງນັ້ນ ເອົາເບິ່ງກັນ ນິ່ງໆແບບນີ້ ຫ້າສຸດທ້າຍຈະມາບໍ່? ເອົາປະຕູຂຶ້ນໄປຊ້ຳບາດນີ້. ອຶບ ບໍ່ອຶບນຳຊ້ຳ. ຜ່ານມາສອງໄມ້ ກຳໄລ 19. ມາ ໄປກັນຕໍ່ເດີ້ ປັບເງິນເດີ້. ພະຍາຍາມບໍລິຫານຕົ້ນທຶນໃຫ້ໄດ້ສີ່ເຖິງຫ້າອໍເດີເດີ້ ເພາະບໍ່ຮູ້ວ່າກຣາຟມັນຈະເອົາເຂົ້າຕະຫຼາດຈະໄດ້ບໍ່ເນາະ. ແຕ່ທຸກຄັ້ງທີ່ຂ້ອຍເທຣດ ຈະພະຍາຍາມບໍລິຫານໄດ້ຫ້າໄມ້. ໂອເຄ ອໍເດີນີ້ຊື້ທຸກຄົນເດີ້. ຫຼິ້ນສະຫຼັບໄປອີກຄືເກົ່າເນາະ. ໄມ້ນີ້ກໍຄືມັນປ່ຽນແປງໄປໜຶ່ງໄມ້ ປ່ຽນໄມ້ນີ້ເທົ່ານັ້ນ. ສະນັ້ນໃນຈຸດເນີ້ຍ ຫຼິ້ນສະຫຼັບຕາມພຶດຕິກຳອະດີດຂອງມັນອີກໜຶ່ງຈັງຫວະ. ເພາະໃນທີ່ຜ່ານມາເນາະ ໃນບໍລິເວນເນີ້ຍ ກະສະຫຼັບກັນມາຫ້າອໍເດີ ຫ້າອໍເດີ ແລ້ວມັນມາປ່ຽນພຽງແຕ່ອໍເດີນີ້ອໍເດີດຽວ ກໍເລີຍວ່າ ໂອເຄ ມາ ເລືອກທີ່ຈະຕາມສະຫຼັບໄປອີກ. ນ້ອງຄິດວ່າມັນຊິຫຼິ້ນແທ່ງຄູ່ນະອາຈານ? ບໍ່ນາ ຕ້ອງຂຽວນະ. ໂອ້ໂຫ ກັບບໍ່? ຕຶບ. ຊ້າ. ຄູ່ ມາຄູ່ຊ້ຳ. ເອົ້າ ບັດນີ້ກັບມາລົບແລັບ ມາ ໄປກັນຕໍ່ເດີ້. ຂຶ້ນບໍ່ ຂຶ້ນບໍ່? ໂອເຄ ມາ ຊື້ອີກຄົນເດີ້ ອໍເດີນີ້ຊື້ເດີ້. ກີ້ນີ້ຊື້ບໍ່ຂຶ້ນ ອໍເດີນີ້ຊື້ອີກ. ເອົ້າ ໄດ້ຂຶ້ນໄດ້ ອໍເດີນີ້ມັນຈະລີຄູ່ ຕ້ອງມາແລ້ວລະເນາະ ຕ້ອງມາແລ້ວລະ ໃນຈັງຫວະນີ້. ຖານຂອງມັນທີ່ວ່າກາຢູ່ເທິງນີ້ ເອົ້າ MACD ກະຕັດກັນຂຶ້ນຊັດເຈນລະ Moving ກະໄປທິດທາງດຽວກັນ ໃນອໍເດີນີ້ ຕາມເສັ້ນແລ້ວ ດັນລາຄາຂຶ້ນໄປໄດ້ບໍ່? ນີ້ ເລີ່ມຂຶ້ນລະ ເຫັນຊື້ມາຫຼາຍແລ້ວ ຂຶ້ນບໍ່? ວ່າຈັ່ງໃດ? ໂອ້ໂຫ ຄືນິ່ງກິບແທ້ລະ. ມັນບໍ່ແມ່ນລະອາຈານ ນ້ອງວ່າແບບ ຄັນເຮົາແບບຄິດວ່າມັນແຮງຄູ່ແລ້ວມັນຈະບໍ່ຄູ່. ຄິດວ່າຈະສະຫຼັບ ສະຫຼັບ ມັນກໍບໍ່ສະຫຼັບ. ມາ ໄປກັນຕໍ່ເນາະ ໄປກັນຕໍ່ເດີ້. ດຽວອໍເດີນີ້ຜ່ານໄປກ່ອນເນາະ ດຽວລໍຈັງຫວະໃໝ່ອີກຈັກໜ່ອຍ. ເອົ້າ ເຮົາ ຖ້າວ່າເຮົາວິເຄາະແບບໜຶ່ງ ມັນໄປອີກແບບໜຶ່ງ ເຮົາກໍເບິ່ງຕະຫຼາດມັນໄປກ່ອນເນາະ ເບິ່ງຈັກສອງສາມອໍເດີ ສີ່ຫ້າອໍເດີ ກໍຄ່ອຍວ່າກັນ. ເບິ່ງອະດີດ ເບິ່ງພຶດຕິກຳຂອງມັນໃຫ້ມັນຊັດເຈນກວ່ານີ້ກ່ອນ. ຢ່າບອກແທ້ວ່າ ແຕ່ວ່າກົດບໍ່ອອກອາຈານ ຊິກັບເຂົ້າໄປສະຫຼັບອີກນີ້. ເບິ່ງເນາະ ຖ້າວ່າໃຜທີ່ຂາຍກໍມາລຸ້ນເບິ່ງ ແຕ່ວ່າສ່ຽງໆຢູ່ໜ້ອຍໜຶ່ງ. ເສຍດາຍ ກົດບໍ່ອອກ. ມາ ໄປກັນຕໍ່ ປ້ຳເງິນໄວ້ຖ້າເນາະ ຖ້າໂອເຄ ອໍເດີໃດທີ່ເປັນຕາອອກ ອໍເດີກໍຈະອອກ ອໍເດີໃດທີ່ບໍ່ເປັນຕາກໍຈະບໍ່ອອກ. ນິ່ງແທ້ ຄືນິ່ງແທ້ ຜ່ານໄປກ່ອນເດີ້ ຍັງຊື້ດັນຂຶ້ນໄປຊ່ວງນີ້. ໂອເຄ ບໍ່ເປັນຫຍັງ ຜ່ານເດີ້. ຢາກຊື້ຢູ່ອາຈານ ເປັນ ສອງອິນດິເຄເຕີນີ້ໄປໃນທິດທາງດຽວກັນ ມັນຫັກກັນລົງມາ ຕັດກັນລົງມາຢູ່ ແຕ່ວ່າໃນຊ່ວງນີ້ມັນບໍ່ໄດ້ເປັນເທຣນງາມປານໃດ ເພາະວ່າສອງສາມອໍເດີມັນກໍປ່ຽນ ບໍ່ ຂຶ້ນໄປໄດ້ຊ້ຳ. ຄືອາຈານ ດຽວມາເບິ່ງອະດີດຂອງມັນອີກຄັ້ງໜຶ່ງ ໄປຕາມວິເຄາະ. ປ້ຳເງິນເດີ້ ປ້ຳເງິນໄວ້ຖ້າ. ໂອ້ ອໍເດີນີ້ເນາະ ຖ້າມັນມີແຮງຊື້ທີ່ດັນຂຶ້ນໄປເປັນແທ່ງແດງນ້ອຍໆນີ້ຕາມໄປໄດ້ ແຕ່ວ່າມັນດັນລາຄາລົງມາໃນຊ່ວງທ້າຍ. ເພາະວ່າມາເບິ່ງນີ້ວ່າມັນໄປຕາມແຮງຊື້ແຮງຂາຍ ມັນມາໃນຈຸດນີ້ຄືສອງໄມ້ແລ້ວເນາະ ມັນມາສອງໄມ້ ແທ່ງຕົວນີ້ແຮງຂາຍມັນຫຼາຍ ເຖິງແມ້ແທ່ງຕໍ່ມານີ້ມັນຈະປິດເປັນແທ່ງແດງນ້ອຍກໍຕາມ ແຕ່ຢ່າງໜ້ອຍມັນກໍປິດເປັນແດງ. ເອົ້າ ບໍ່ໝັ້ນໃຈ ກໍຄືບໍ່ອອກ ເພາະວ່າເຮົາຜ່ານມາສີ່ໄມ້ແລ້ວແມ່ນບໍ່? BTC ກໍຄ້າຍໆກັນ. ໂອ້ ຂຶ້ນຂຽວຊ້ຳ. ໂອເຄ ມາ ດຽວມາເບິ່ງກັນໃນອໍເດີນີ້ເດີ້. ໂອເຄ ມາ ອໍເດີນີ້ຂາຍເດີ້ຄົນເດີ້ ຂາຍເລີຍ. ເປັນຫຍັງຄືວ່າຂາຍໃນຈັງຫວະນີ້? ກໍຄືເບິ່ງທີ່ວ່າອະດີດຂອງມັນຄືເກົ່າເນາະ ທີ່ວ່າມັນພະຍາຍາມຈະສາມຂຽວ ແຕ່ວ່າບໍ່ໄດ້ເນາະ. ໃນຈຸດນີ້ມັນກະສອງຂຽວ ແລະກະລົງມາເປັນແດງ. ສະນັ້ນໃນຈຸດນີ້ກໍເລີຍວ່າ ໂອເຄ ຕາມຂາຍລົງມາອີກ ຕາມອະດີດຂອງທີ່ຜ່ານມາຂອງມັນ. ສະນັ້ນໃນອໍເດີນີ້ກັບມາເບິ່ງນຳກັນ ເພາະວ່າອະດີດທີ່ຜ່ານມາຂອງມັນກໍຄ່ອນຂ້າງວ່າຈະໄດ້ຜົນຢູ່ໃນບໍລິເວນນີ້ເນາະ ໃນຈຸດແບບນີ້. ສະນັ້ນອໍເດີເນີ້ຍກໍເລີຍວ່າ ລໍ ແລ້ວກະຂາຍລົງມານະ ກະຖືວ່າກັບມາໄດ້ເນາະ ກະຖືວ່າກັບມາໄດ້ ແລ້ວກະກັບມາໄດ້ກະໄປກັນຕໍ່. ປັບເງິນໄດ້ 12 ວິນາທີເນາະ. ເອົ້າ ໃນເມື່ອສອງຂຽວໜຶ່ງແດງ ສອງຂຽວໜຶ່ງແດງແບບນີ້ ຈະຕາມພຶດຕິກຳໄດ້ ຕາມໄປທີ່ຝັ່ງຊື້ເນາະ ຊື້ໄດ້. ເບິ່ງກັນເນາະວ່າມັນຈະຫຼິ້ນແບບຕາມພຶດຕິກຳເກົ່າຂອງມັນບໍ່. ຖ້າວ່າກຣາຟທີ່ມັນຢູ່ໃນຊ່ວງໄຊເວເນາະ ພະຍາຍາມສັງເກດເບິ່ງພຶດຕິກຳເກົ່າຂອງມັນທີ່ຜ່ານມາ. ຖ້າໂອເຄ ເຮົາຕາມມັນໄປແລ້ວ ແລ້ວຮູ້ສຶກວ່າຕາມຫຼັງມາໜຶ່ງກ້າວ ໃຫ້ເຮົາຜ່ານໄປຈັກສາມສີ່ອໍເດີ ແລ້ວກັບມາເບິ່ງຄືນວ່າ ຫຼັງຈາກສາມສີ່ອໍເດີທີ່ເຮົາຜ່ານໄປນັ້ນ ມັນຫຼິ້ນແບບໃດ? ມັນກັບມາເປັນແພັດເທີນເກົ່າຂອງມັນບໍ່? ຈຶ່ງຄ່ອຍກັບເຂົ້າອໍເດີ. ເພາະຄືໃນຈັງຫວະນີ້ເຫັນບໍ່? ເຮົາພະຍາຍາມຕາມມັນໄປ ແຕ່ມັນກໍປ່ຽນຢູ່ເລື້ອຍໆເນາະ ກໍເລີຍວ່າຫາຈັງຫວະທີ່ຜ່ານ ແລ້ວກໍຄ່ອຍກັບເຂົ້າມາເຂົ້າຕະຫຼາດໃໝ່. ມາ ໄປກັນຕໍ່. ໂອ້ ໄດ້ເກົ້າງາມໆເນາະ ແຕ່ວ່າເຮົາ ຕົ້ນທຶນເຮົາກໍ 900 ປາຍຢູ່ແລ້ວເນາະ ໄດ້ກຳໄລມາ 40 50 ດອນ. ໄປກັນຕໍ່ເດີ. ອັນນີ້ນ້ອງຂາຍເລີຍຈ້ະ. ໂອ້ ຟ້າວຂາຍແທ້ ແຕ່ວ່າອໍເດີນີ້ຂ້ອຍຈະຊື້ເດີ ຕາມພຶດຕິກຳເກົ່າຂອງມັນເນາະ. ແດງໄວ້ກ່ອນ. ຂຶ້ນຂຽວມາບໍ່ເປັນຫຍັງ ກໍຄືຕາມພຶດຕິກຳເກົ່າຂອງມັນໃນບໍລິເວນນີ້ທີ່ວ່າຂ້ອຍຕາມຊື້ເນາະ ວ່າໃນຊ່ວງທີ່ວ່າ ໂອເຄ ເຮົາອອກອໍເດີເນາະ ແທ່ງຕົວນີ້ມັນກະຍັງເປັນແທ່ງທຽນທີ່ຄອນເຟີມວ່າເປັນແດງ ແຮ່ງຊື້ມາດັນຂຶ້ນໄປກະບໍ່ຫຍັງ. ດຽວເບິ່ງກັນວ່າຈະຂຶ້ນໄດ້ບໍ່. ເອົາ ສີ່ຈະມາບໍ່? ສີ່ແທ່ງ. ສາມ ສອງ ໜຶ່ງ ສວຍຈ້ະ. ບໍ່ລົງ ບໍ່ແມ່ນບໍ່ລົງ ບໍ່ຂຶ້ນ. ມາ ໄປກັນຕໍ່. ໃຜທີ່ໄປນັ້ນກະວິນເນາະ ວິນກະເດີນເງິນປົກກະຕິເດີ. ໃຜທີ່ຕາມຂ້ອຍກະຜ່ານກະຄູນເງິນໄປຕາມໄດ້ເດີ. ຂ້ອຍຈະຄູນເງິນໄປ. ຖານຕົວນີ້ຂ້ອຍຄິດວ່າມີໂອກາດຫຼຸດໄດ້ເນາະ ຂຶ້ນມາຫາຖານຕົວເທິງນີ້. ສະນັ້ນອໍເດີເນີ້ຍ ຈັດໄປທີ່ຝັ່ງຊື້ເດີ. ເອົາ ຊື້ໄປເລີຍ. ມື້ນີ້ບໍ່ໄດ້ເປີດກ່ອງຂວັນຊ້ຳເນາະ ເພາະວ່າອັດຕາຊະນະກະບໍ່ຄ່ອຍຫຼາຍ. ບໍ່ຫຼາຍບໍ່ເປັນຫຍັງ ຄູນເງິນໄປມີກຳໄລກະພໍລະ. ເອ ລົງມາເຍາະກັນເຮັດຫຍັງ? MACD ນີ້ເລີ່ມຈະຕັດກັນຂຶ້ນງາມແລ້ວນີ້ Moving ກະຂຶ້ນກັນງາມຂະໜາດນີ້ລະ. ຖານແນວຕ້ານມັນຢູ່ເທິງນີ້. ເອົ້າ ຢ່າໄປຕື່ນເນາະ 10 ວິ ເວລາຍັງມີໃຫ້ເຫຼືອ. ເວລາຍັງມີເຫຼືອຢູ່. ໂອ້ໂຫ ແຮ່ງລົງມາແບບນີ້ຊ້ຳ. ໂອ້ໂຫ ບໍ່ຂຶ້ນເລີຍເນາະ. ເອົ້າ ຊິກັບມາແພັດເທີນເກົ່າບໍ່? ຊິກັບມາຫຼິ້ນສະຫຼັດບໍ່? ປັບເງິນເດີ. ພາດກັບສະເຕັບເກົ່າເນາະ ຄູນເງິນໄປ. ໂອເຄ ມື້ນີ້ສະຫຼັບຕາມຊື້ທຸກຄົນເດີ. ເອົ້າ ມັກຫຼິ້ນສະຫຼັບກະຕາມມັນໄປ. ມັນປ່ຽນຈາກຕະຫຼາດທີ່ວ່າ ໂອເຄ ຫຼິ້ນສອງຂຽວໜຶ່ງແດງ ປ່ຽນມາຫຼິ້ນສະຫຼັບອີກສອງໄມ້. ສະນັ້ນອໍເດີເນີ້ຍ ຕາມໄປທີ່ຝັ່ງຊື້ເນາະ. ດຽວເບິ່ງນຳກັນວ່າຈະຂຶ້ນໄດ້ບໍ່? ຈັງຫວະນີ້ວ່າຈັ່ງໃດ? ວ່າຈັ່ງໃດ? ງາມໆ ລູກ. ໂອເຄ ສວຍ. ນີ້ກະຖືວ່າອັດຕາຊະນະຫຼາຍບໍ່? ກະບໍ່ປານໃດ ແຕ່ກະຖາມວ່າມີກຳໄລບໍ່ເນາະ? ກະມີກຳໄລຢູ່ປະມານຢູ່ 110 ດອນ ຕົ້ນທຶນ 900 ເນາະ ຕົ້ນທຶນ 904 ດອນ 904 ດອນ ກະຄືບວກມາ 100 ເບິ່ງ ແມ່ນແລ້ວເນາະ ເຮົາພອດມາພັນປາຍແລ້ວເດ້. ຕົ້ນທຶນ 904 ດອນ ບວກມາ 110 ດອນໃນຮອບນີ້. ຖາມວ່າມີພາດບໍ່? ກະມີເນາະ ກະຍອມຮັບວ່າມີພາດຢູ່ແລ້ວ ພາດສີ່ໄມ້ ແລ້ວກະຜ່ານເວລາໄປນີ້ 4 ນາທີ 5 ນາທີ ຈຶ່ງຄ່ອຍກັບເຂົ້າມາເທຣດໃໝ່ ຈຶ່ງກັບມາບວກ ກັບມີກຳໄລ. ສະນັ້ນເວລາທີ່ທຸກຄົນເທຣດກະຄືກັນເນາະ ຖ້າຫາກວ່າຕະຫຼາດມັນບໍ່ໂອເຄແລ້ວ ບໍ່ຕອບໂຈດເນາະ ສຳລັບເທັກນິກຂອງເຮົາ ເຮົາກະຜ່ານໄດ້ເນາະ ເຮົາມີສິດເລືອກວ່າຈະເທຣດໃນຊ່ວງນັ້ນຫຼືບໍ່. ເຮົາຈະເອົາເງິນຂອງເຮົາເຂົ້າໄປສ່ຽງໃນຊ່ວງທີ່ຕະຫຼາດມັນບໍ່ຕອບໂຈດບໍ່ເນາະ ເຮົາມີສິດທີ່ຈະເລືອກ. ອາຈານຂໍພັກກ່ອນເດີອາຈານ ແຕ່ວ່າອາຈານບໍ່ໄດ້ຕັ້ງເປົ້າ ກໍມີກຳໄລ. ໂອເຄ ບໍ່ໄດ້ຕາມເປົ້າກໍຍັງເລັກໆນ້ອຍໆ ກໍຢຸດໄດ້ເນາະ. ແຕ່ສຳລັບຂ້ອຍນີ້ກະ ຊ່ຳນີ້ກໍຖືວ່າກຳໄລມາ 10 ປາຍເປີເຊັນໜ້ອຍໜຶ່ງຫັ້ນເນາະ ເຖິງແມ້ກຳໄລບໍ່ຫຼາຍ ອາດຈະຂາຂຶ້ນມາ. ໂອເຄ ສຳລັບຮອບນີ້ຫັ້ນເນາະ ບາຍບາຍທຸກຄົນເດີ ດຽວພົບກັນໃໝ່ໃນໂອກາດໜ້າ. ສຳລັບຮອບນີ້ ບາຍບາຍທຸກຄົນເນາະ.